ດີ. ສະບາຍດີພໍ່ແມ່ພີ່ນ້ອງ ມາກິນເຂົ້ານຳກັນມື້ນີ້. ອ່ອມໝາກຫອຍພີ່ນ້ອງ ອ່ອມໝາກຫອຍ. ອັນນີ້ກະ ອຸປາຊິວ ເອາະປາຊິວ ອຸ ຫຼືວ່າເອາະຫັ້ນແຫຼະ ເອາະປາຊິວ. ອັນນີ້ກະຊິເປັນປາສົ້ມພີ່ນ້ອງ ປາສົ້ມ ແຈ່ວໝາກກອກ ຊິມີແຕງ ແຕງ ກັບແກ້ມ. ມາກິນເຂົ້າເຊົ້ານຳກັນບາດນີ້. ຫອຍຈູບມັນຕ້ອງແບບນີ້. ໄປຂົວມາວານ ອຸປາຊິວ. ຫອມຫອຍ ໃສ່ຜັກອີເລີດເນາະ. ດົນໆຊິໄດ້ກິນເທື່ອໜຶ່ງ. ຈັກໜ້ອຍແລ້ວ. ທາງຫຼັງກະເປົ່າເຂົ້າກອງຢູ່. ແຊບໂພດ ມັນໂດດ ຫອຍທະເລຕາຍ. ເຂົ້າໜຽວບໍ່ໃຫຍ່ ເຂົ້າໜຽວມັນຮ້ອນເນາະ. ປາສົ້ມ. ຖ້າເປັນໝາກແລ້ວມັນແຕກແລ້ວ. ເຮືອນກະຊິຫົກແດ່ຈັກໜ້ອຍ ຖ້າລະເກັບ ຍັງເຊົ້າຢູ່. ຈັ່ງຊີ້ແຫຼະ ບ້ານນອກບ້ານນານີ້ເນາະ. ຫອຍຂົວ ມັນຫອຍງົມ. ໄດ້ຈູບບໍ່ໄດ້ກໍຈີບເອົາບັດນີ້. ນ້ອຍໆ ຕັດກົ້ນບໍ່ໄດ້. ກິນຫອຍເຂົ້າຍັງເພິ່ນວ່ານີ້. ຫອມຫອຍໃສ່ຜັກນາງເລີດ ນາງເລີດ ແມ່ນເລີດ ແຊບ. ເຂົ້າໜຽວພີ່ນ້ອງ ເຕັມຕິບເລີຍ. ງທີສອງເລີຍເນາະພີ່ນ້ອງ ຍາມມື້ເຊົ້າ. ຫອຍໜ່ວຍບໍ່ໃຫຍ່. ຂອບຄຸນ. ຫອຍໜ່ວຍນ້ອຍ ຫອຍຄົວພີ່ນ້ອງເອີຍ. ເຂົ້າ ແມ່ນບໍ່? ແມ່ນແຫຼະ ໄປ ຕຽມຕື້ສະດຸ້ງໄປເລີຍ. ເອົາ. ອີ່ມແລ້ວ ອີ່ມ. ຂໍຄຳໜ້ອຍ. ໄປເລີຍ. ສຳລັບຄລິບນີ້ກໍເອົາໄວ້ສ່ຳນີ້ກ່ອນເນາະພີ່ນ້ອງເນາະ.